ຕອນນີ້ດັງໃຫຍ່ ແດນເຊີປະຈຳບ້ານສີວິໄລ ໄດ້ຮັບມາໄລນ້ຳໃຈຈາກ FC ແຟນຄລັບ ເພາະທິດາລາວພາໂດ່ງພາດັງອີ່ຫຼີແທ້ນໍ. ສະບາຍດີ FC ແຟນຄລັບ ມາພົບມາພໍ້ກັນອີກແລ້ວ ກ່ອນຊິຮອດຊ່ວງກິນເຂົ້າສວຍ ຫຼືວ່າກິນເຂົ້າສາຍ ສາຍໆ ບ່າຍໆ ນັ້ນເອງເນາະ. ເອົາອີກຈັກຄລິບໜຶ່ງກໍແລ້ວກັນ. ໂອ້ ຂໍ້ມູນຂ່າວສານນີ້ເລັດລອດຜ່ານສາຍຕາເຈເບົາລາວໄປໄດ້ຈັ່ງໃດ? ເຫດການມັນເກີດຂຶ້ນແຕ່ມື້ວານນີ້ພຸ້ນ ຕອນທີມງານບ້ານສີວິໄລໄດ້ໄປຮັບນ້ອງທິດາລາວຫັ້ນນະ ທ່ານຜູ້ຊົມເນາະ. ແຕ່ວ່າມັນມີເລື່ອງລາວ ເລື່ອງລາວໜຶ່ງທີ່ເກີດຂຶ້ນ ຫຼາຍຄົນກໍຍັງບໍ່ຮູ້ ຫຼາຍຄົນກໍຍັງບໍ່ເຫັນ. ໄປເບິ່ງຊ່ອງຂອງຍາຍລຸນ ຊ່ອງຂອງສິດພີເຄ ຊ່ອງຂອງປາດ ກໍບໍ່ເຫັນຜູ້ໃດເອົາລົງ, ແຕ່ໄປເຫັນຢູ່ທີ່ຊ່ອງຂອງແມ່ເພັດ ເພິ່ນເອົາລົງ ຈຶ່ງເຮັດໃຫ້ເຈເບົາລາວໄດ້ເຫັນພາບບັນຍາກາດເນາະ ທີ່ມັນແຕກຕ່າງແປກແຫວກແນວ ທ່ານຜູ້ຊົມ. ມີຜູ້ໃຫຍ່ໃຈບຸນເນາະ ຊ່ວງນ້ອງທິດາລາວກັບຄືນໄປທີ່ປະເທດລາວ, ທິດາລາວກໍໄດ້ໄປເຮັດກິດຈະກຳເນາະ ກໍຄືວ່າຮ້ອງລຳທຳເພງ ໄລຟ໌ສອກໄລຟ໌ສົດ ຄອຍສົ່ງຄລິບສົ່ງຂ່າວໃຫ້ບັນດາແຟນໆ ໄດ້ຮັບໄດ້ຮູ້ໄດ້ເຫັນເຖິງການເຄື່ອນໄຫວຂອງຕົນເອງຕະຫຼອດ. ແລ້ວກະບໍ່ຄິດບໍ່ຝັນວ່າ ນອກຈາກນ້ອງທິດາລາວຈະມີຄະແນນຄວາມຄ່ານິຍົມເພີ່ມຂຶ້ນແລ້ວ, ກໍຈະມີແດນເຊີປະຈຳໂຕຂອງທິດາລາວ. ປັດຈຸບັນນີ້ກຳລັງກາຍເປັນກະແສເນາະ, ຊ່ວງທີ່ນ້ອງທິດາລາວຢູ່ກໍຈະໄດ້ເຫັນແດນເຊີສອງຄົນນີ້ຕາມຕິດຊີວິດຂອງທິດາລາວ, ບໍ່ວ່າຈະຮ້ອງເພງຊ້າເພງໄວ ກໍຈະໄດ້ເຫັນສອງຄົນນີ້ເນາະ ໃຊ້ແອວອັນໄຫວພິວ ເຕັ້ນໄປຕາມຈັງຫວະທີ່ທິດາລາວຂັບຮ້ອງເພງນັ້ນເອງ. ຄົນໜຶ່ງກໍຈະເປັນນ້ອງທິດາລາວ, ແຕ່ວ່າອີກຄົນໜຶ່ງນີ້ຂ້ອຍບໍ່ແນ່ໃຈເນາະ, ຂ້ອຍບໍ່ແນ່ໃຈວ່າເປັນນ້ອງ ຫຼື ເປັນພີ່ນ້ອງອີ່ຫຍັງຈັກຢ່າງແຫຼະ, ແຕ່ວ່າຢູ່ ເຫັນທ່ຽວໄປທ່ຽວມາຢູ່ເຮືອນຂອງພໍ່ເຖົ້າແມ່ເຖົ້າຂອງທິດາລາວຕະຫຼອດເນາະ, ກໍຄືຜູ້ຊາຍນ້ອຍສອງຄົນນັ້ນເອງ. ມື້ວານນີ້ເນາະ ເຊິ່ງມີຄຸນລຸງທ່ານໜຶ່ງທີ່ເຂົາເຈົ້າໄປນຳຂະບວນທີ່ຈະໄປຮັບນ້ອງທິດາລາວອັນນະຫັ້ນແຫຼະ, ແຕ່ຂ້ອຍບໍ່ແນ່ໃຈວ່າເປັນທີມງານບ້ານສີວິໄລບໍ່ ຫຼືວ່າມາຂຶ້ນລົດຮ່ວມຂະບວນຢູ່ທີ່ມຸກດາຫານນະ, ອັນນີ້ຂ້ອຍບໍ່ແນ່ໃຈເດີ. ເພິ່ນມີນ້ຳຈິດນ້ຳໃຈເນາະ, ຄວັກເງິນໃນກະເປົາຕົນເອງ ມອບເປັນເງິນມາໄລ ມອບເປັນເງິນທິບໃຫ້ກັບແດນເຊີປະຈຳໂຕຂອງລູກສາວທິດາລາວຂອງເພິ່ນນັ້ນນະ. ຕາມທີ່ຂ້ອຍເບິ່ງແລ້ວກໍຄືຊິແມ່ນຜູ້ລະ 100 ຄະແນນນີ້ແຫຼະທ່ານຜູ້ຊົມ, ໜ້າຈະຜູ້ລະ 100 ຄະແນນເນາະ. ທີແລກຂ້ອຍກໍວ່າ ໂອ້ ຜູ້ລະ 1000 ຄະແນນ, ແຕ່ວ່າສີມັນຄ້າຍໆຄືກັນກັບອັນນ່າ ສີໃບພັນເດ້. ຄັນຊິວ່າ 500 ຄະແນນກໍບໍ່ແມ່ນ, ແຕ່ວ່າມາເບິ່ງລອບສອງ ເຫັນເລກສູນປະມານສາມໂຕເລື່ອນລາງ, ໜ້າຈະເປັນ 100 ຄະແນນ. 100 ຄະແນນນີ້ພວກເຈົ້າຮູ້ບໍ່ເທົ່າໃດ? ປະມານ 70 ພັນຄະແນນຂອງເງິນກີບໃດ໋, 70 ພັນກີບໃດ໋, ເກືອບແສນໃດ໋ ທ່ານຜູ້ຊົມເອີຍ. ໄດ້ໄປຄົນລະໃບ. ໂອ້ຍ ທ່ານ ສຳລັບເດັກນ້ອຍບ້ານນອກ ແລ້ວເວົ້າຕາມຊື່ຊ່ຳນີ້ນະ ໃຊ້ຈ່າຍເປັນເດືອນກໍບໍ່ໝົດໃດ໋. ມື້ໜຶ່ງຊື້ຂະໜົມຈັກສອງຖົງຊະເອົາ. ມື້ໜຶ່ງຊື້ຂະໜົມຈັກສອງຖົງ, ມື້ໜຶ່ງຊື້ຈັກ 5000 ກີບ, 10 ພັນກີບ, ໂອ້ ກໍບໍ່ຮອດເດືອນດອກເນາະ ຄັນວ່າກິນທຸກມື້ນະ. ມື້ໜຶ່ງກິນຈັກ 10 ພັນຊິ ມັນມີ 70 ພັນ ກະຊິໄດ້ຈັກສອງອາທິດພຸ້ນ, ເຄິ່ງເດືອນ, ເອົ້າ ເຄິ່ງເດືອນທ່ານຜູ້ຊົມ. ແຕ່ວ່າກະເດັກນ້ອຍບ້ານນອກອາຍຸຊ່ຳນີ້ຈະໄດ້ກຳເງິນມະຫາສານຄັ້ງນີ້ ໜ້າຈະເປັນຄັ້ງແລກຂອງເຂົາເຈົ້າທ່ານຜູ້ຊົມ. ແຕ່ວ່າເຂົາເຈົ້າຮູ້ໃຊ້ບໍ່? ຮູ້ໃຊ້ແຫຼະເນາະ, ຮູ້ໃຊ້ເງິນໄທ ເພາະເຂົາເຈົ້າເບິ່ງໜັງຕະຫຼອດເດ້ທ່ານຜູ້ຊົມ. ອັນນີ້ຄືເລີ່ມໂດ່ງເລີ່ມດັງ ແລະ ຂ້ອຍກໍເຊື່ອວ່າ ຄັນກໍລະນີວ່າທິດາລາວອາຍຸໃຫຍ່ກວ່ານີ້ ມີຊື່ສຽງຫຼາຍກວ່ານີ້ ແລະ ນ້ອງກັບບ້ານດຸກວ່ານີ້, ນອກຈາກຜູ້ຊາຍນ້ອຍສອງຄົນນີ້ຈະໂດ່ງຈະດັງ ຈະໄດ້ເງິນມາໄລຈາກ FC ແຟນຄລັບຝັ່ງໄທແລ້ວ, ຍັງຈະມີບັນດາສາວໆເພື່ອນຮັກຂອງນ້ອງທິດາລາວນະ ອີກສີ່ໜ້າຫ້າຄົນ ກະຄົງຈະມີຊື່ມີສຽງ ໄດ້ມາລົງມາໄລ ໄດ້ເງິນທິບຈາກພໍ່ໆແມ່ໆທາງຝັ່ງໄທອີກກໍເປັນໄປໄດ້ ທ່ານຜູ້ຊົມເອີຍ. ເອົາລາຍລະອຽດໃຫ້ທຸກຄົນໄປຊົມຄລິບນີ້ນຳກັນສາກ່ອນ ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ. ຕາສູນໃຈດີ ເອັນດູເດັກແດນເຊີສອງຄົນຫັ້ນນີ້ຄ່ະ. ຕາສູນຈະມອບ ອັນນີ້ມອບໃຫ້ນ້ອງກັນວ່າ ອັນ ກະສຸນມອບໃຫ້ກັບນ້ອງທັນວາຄ່ະ ແດນເຊີ. ຂອບຄຸນຄັບ. ອັນນີ້ນ້ອງຫຍັງ? ນ້ອງທັນວາ. ຜູ້ລະ 25,000. ແລະ ເອົາໃໝ່ເດ້ ຕາສູນມອບໃໝ່ດູ. ເຈມເບິ່ງໜ້າທັງເບິດ. ທັນວາ ທັນວາມານີ້ລູກ ທັນວາມາໃໝ່ເດີ ມາໃໝ່ ທັນວາມານີ້ໃໝ່ ທັນວາມານີ້ກ່ອນ. ໄປນັ້ນ ໄປນັ້ນ ປາດ ຕາສູນນະ ຕາສູນ ຕາສູນແຈກຕິບ ທັນວາ ມາຢືນກັບຕາສູນກ່ອນ. ໂອ້ຍ ໝົດແລ້ວ. ເບື່ອມາ ເບື່ອມາ ຕາສູນ. ໄໜ ຕາສູນນະ? ໄໜ ຕາສູນໄດ້ຕັງໃຫ້ທັນວາກີ່ບາດເມື່ອກີ້ນີ້? ອັນນີ້ 50,000. ໄດ້ໄງ ໃບແດງໆນະ ໃບໄທນັ້ນ. 50,000. ໂອ້ ອັນນີ້ຜູ້ລະ 25,000. ອັນນີ້ເທົ່າໄຫຼ່? ຕາສູນໃຫ້ທັນວາກັບນ້ອງອະໄລນັ້ນນະ? ນ້ອງເຈມ. ນ້ອງເຈມ. ອໍ ດ້ວຍຄວາມວ່າຮັກເອັນດູລູກ ເອັນດູເດັກນ້ອຍ. ປາດ ແຈກຕິບ ຕາສູນໃຫ້. ບໍ່ ແດນເຊີນ້ອງທິດາລາວ ແດນເຊີນ້ອງທິດາລາວ ຕາສູນກໍເລີຍໃຫ້. ອໍ ດຽວຄ່ອຍແລກເປັນເງິນລາວກັບແມ່ເຕືອນລູກ ດຽວແມ່ເຕືອນກໍມາ. ອໍ ໄດ້ຕາສູນ. ນີ້ແຫຼະນະທຸກຄົນເອີຍ ຢູ່ບ້ານນອກຄອກນານີ້ ເຂົາເອີ້ນວ່າມັນແຄບ ມັນແຄບ. ຄັນຜູ້ໜຶ່ງມີຊື່ສຽງແລ້ວກະ ມັນກະຈະມີຊື່ສຽງຕາມໆກັນໄປ. ຖ້າຜູ້ໃດມາຫຼິ້ນມາຫາທິດາລາວ ກະຈະມີຊື່ສຽງຕາມໆກັນໄປເນາະ. ນີ້ຄົງຈະເປັນບຸນວາດສະໜາຂອງຊາວບ້ານໂພນຍານາງເນາະ. ຖ້ານ້ອງມີຊື່ສຽງຂຶ້ນໄປຕື່ມ ຂ້ອຍເຊື່ອວ່າ ຖ້າຫາກວ່າ FC ແຟນຄລັບຫຼາຍຂຶ້ນກວ່ານີ້ ຕໍ່ໄປບ້ານໂພນຍານາງຈະເປັນບ້ານໜຶ່ງທີ່ພັດທະນາໄວ ຈະໄດ້ຮັບເງິນທຶນການຊ່ວຍເຫຼືອຈາກ FC ແຟນຄລັບຂອງນ້ອງທິດາລາວໄປລົງແນ່ນອນ ທ່ານຜູ້ຊົມເອີຍ. ເພາະວ່າຂ້ອຍມາສັງເກດເບິ່ງຫຼາຍໆຄົນເນາະ ທີ່ວ່າມີຄົນໄທໄປຖ່າຍຄລິບຖ່າຍທຳຫຼາຍໆແຕ່ລະບ້ານ ກໍຄ່ອນຂ້າງວ່າໄດ້ຮັບຄວາມຊ່ວຍເຫຼືອຈາກບັນດາແຟນໆ ບັນດາ FC ແຟນຄລັບ ພີ່ນ້ອງຊາວໄທຢູ່ທາງຝັ່ງໄທນີ້ ຊ່ວຍກັນລະດົມທຶນໄປຊ່ວຍເຫຼືອບ້ານນັ້ນໆ. ດຽວບ້ານໂພນຍານາງກໍຈະເປັນອີກບ້ານໜຶ່ງເນາະ ທີ່ຈະໄດ້ຮັບການຊ່ວຍເຫຼືອຈາກຄົນໃຈດີຢູ່ທີ່ຝັ່ງໄທ ໂດຍສະເພາະ FC ແຟນຄລັບຂອງທິດາລາວນະ ຈະຊ່ວຍກັນໄປພັດທະນາ. ຄັນບ້ານນັ້ນຂາດເຂີນແນວໃດ ອະນາຄົດພາຍພາກໜ້າ ຂ້ອຍຄິດວ່າມັນຕ້ອງມີແນ່ນອນ. ສຳຄັນຕອນນີ້ FC ແຟນຄລັບຈົ່ງພາກັນຜັກດັນຄລິບຂ່າວ ຂໍ້ມູນຂ່າວສານ ກ່ຽວກັບນ້ອງທິດາລາວໃຫ້ມັນຫຼາຍໆ. ເຫັນແລ້ວກໍຢ່າເບິ່ງລ້າ ໃຫ້ກົດໄລ້ກົດແຊ ເພື່ອເປັນການກະຈາຍຂ່າວ ເພື່ອໃຫ້ນ້ອງໂດ່ງດັງຂຶ້ນກວ່າເກົ່າ. ຜົນປະໂຫຍດທັງໝົດຈະຕົກໃສ່ກັບນ້ອງ. ນ້ອງມີຊື່ສຽງໂດ່ງດັງແລ້ວ ມີການມີງານແລ້ວ ພໍ່ພູແມ່ເຜິ້ງກໍຈະສະບາຍ ພໍ່ແມ່ຢູ່ທາງຝັ່ງລາວກໍຈະສະບາຍຂຶ້ນນັ້ນເອງ. ສຳລັບພວກເຮົາເປັນ FC ແຟນຄລັບ ເຮົາກໍຈະມີຄວາມສຸກນັ້ນເອງ ຖ້າຄົນທີ່ພວກເຮົາກຳລັງຊັບພອດ ກຳລັງລາກ ກຳລັງດຶງ ນ້ອງປະສົບຜົນສຳເລັດ ສິ່ງທີ່ເຮົາຈະໄດ້ຄືຄວາມສຸກທີ່ມັນຫາຊື້ຢູ່ໃສບໍ່ໄດ້ນັ້ນເອງ. ເອົ້າ ສຳລັບຄລິບນີ້ກໍຝາກໄວ້ສ່ຳນີ້ແຫຼະເນາະທຸກຄົນເອີຍ. ຝາກກົດໄລ້ກົດແຊອີກຄລິບໜຶ່ງກໍແລ້ວກັນ. ຝາກຄວາມເມດຕາກະລຸນາ ຢ່າພາກັນຂ້າມໂຄສະນາ ເພື່ອເປັນຄ່າເຕີມເນັດແຕ່ລະເດືອນໃຫ້ເຈເບົາລາວກໍແລ້ວກັນເດີ. ສຳລັບຄລິບນີ້ ລາທ່ານຜູ້ຊົມໄປພຽງສ່ຳນີ້. ສະບາຍດີ.